ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຊິພາມາປ່ຽນບັນຍາກາດ ພັກຈາກການຫຸງຫາອາຫານ ແລ້ວມາຢ້ຽມມາຊົມງານສິລະປະໃຫ້ຊື່ນຫູຊື່ນຕານຳກັນເນາະທຸກຄົນ ມື້ນີ້ນະ. ເພາະວ່າມື້ນີ້ຢູ່ທາງຫ້ອງການບ່ອນທີ່ແມ່ແກ້ວເຮັດວຽກຢູ່ ເພິ່ນໄດ້ມີການກວດບົດສິລະປະນິພົນໄລຍະທີ 2 ຂອງບັນດານ້ອງໆນັກສຶກສາທີ່ຈະເສັງຈົບໃນສົກຮຽນນີ້. ພໍດີແມ່ແກ້ວກໍໄດ້ເປັນອາຈານທີ່ປຶກສາໃຫ້ກັບນ້ອງໄປມົວ ເຊິ່ງເປັນນັກສຶກສາອີກໜຶ່ງຄົນທີ່ຈະກຽມເສັງຈົບໃນສົກສຶກສານີ້. ສ່ວນອັນນີ້ກໍຈະເປັນຜົນງານບາງສ່ວນຂອງບັນດານ້ອງໆນັກສຶກສາພາກວິຊາຈິດຕະກຳ ທີ່ຈະໃຊ້ເຂົ້າປ້ອງກັນບົດໄລຍະທີ 2 ໃນມື້ນີ້. ຈະມີຢູ່ຫຼາຍບົດຫຼາຍຫົວຂໍ້ແຕກຕ່າງກັນໄປ, ບໍ່ວ່າຈະເປັນຫົວຂໍ້ກ່ຽວກັບການແຕ່ງກາຍ, ແຕ່ລະຄົນກໍໄດ້ແຕ້ມຕາມຫົວຂໍ້ທີ່ໄດ້ເລືອກເຟ້ນ ແລະ ໄດ້ຫາຂໍ້ມູນມາ ກ່ຽວກັບບົດທີ່ໂຕເອງຢາກເຮັດ ແລະ ຢາກນຳສະເໜີ. ອັນທີ່ຈິງຢູ່ທີ່ສະຖາບັນການສຶກສາທີ່ແມ່ແກ້ວເຮັດວຽກຢູ່ ກໍໄດ້ມີຫຼາຍຂະແໜງການ ຫຼາຍພາກວິຊາຮຽນຢູ່ເນາະ, ບໍ່ວ່າຈະເປັນວິຊາແຕ້ມຈິດຕະກຳ, ວິຊາສິລະປະພື້ນເມືອງ, ວິຊາພາບພິມ, ວິຊາອອກແບບນິເທດສິນ, ນອກນັ້ນກໍຍັງມີວິຊາຄວັດແກະສະຫຼັກ, ວິຊາປັ້ນດິນເຜົາ ແລະ ວິຊາສິລະປະໂລຫະ. ແຕ່ສຳລັບມື້ນີ້ແມ່ແກ້ວກໍບໍ່ໄດ້ຖ່າຍເອົາຜົນງານທັງໝົດຂອງແຕ່ລະຂະແໜງການຂອງແຕ່ລະພາກວິຊາມາໃຫ້ເບິ່ງທັງໝົດຊ້ຳເນາະ, ເພາະວ່າສຳລັບວິຊາອື່ນນັ້ນເພິ່ນໄດ້ກວດຢູ່ພາກບ່າຍ, ແຕ່ບັງເອີນມື້ນີ້ພາກບ່າຍຫັ້ນແມ່ແກ້ວບໍ່ໄດ້ເຂົ້າຮ່ວມນຳ ເພາະວ່າແມ່ແກ້ວຫັ້ນມີວຽກຟ້າວໄປທາງອື່ນຫັ້ນນະ, ກໍເລີຍທັນໄດ້ຖ່າຍເອົາແຕ່ບັນຍາກາດຂອງການປ້ອງກັນບົດຂອງບັນດານ້ອງໆພາກວິຊາຈິດຕະກຳ ພໍໄດ້ໃຫ້ມາເບິ່ງມາຊົມນຳກັນ. ສຳລັບຜົນງານຂອງບັນດານ້ອງໆທີ່ຂຶ້ນປ້ອງກັນໃນມື້ນີ້ ແມ່ນຍັງບໍ່ທັນໄດ້ສຳເລັດ ຫຼືວ່າສົມບູນ 100% ເທື່ອເນາະ. ເພາະວ່າຫຼັງຈາກປ້ອງກັນແລ້ວ ໄດ້ຮັບຄຳຕຳໜິຕິຊົມ ຫຼືໃຫ້ດັດແປງດັດແກ້ບ່ອນໃດ ກໍແມ່ນຕ້ອງໄດ້ເອົາໄປປັບປຸງແກ້ໄຂ ໃຫ້ຜົນງານມັນມີຄວາມສົມບູນຂຶ້ນກ່ອນນີ້ ແລ້ວຈຶ່ງນຳມາກວດອີກຮອບໜຶ່ງ ເຊິ່ງເປັນຮອບສຸດທ້າຍນັ້ນເອງ. ເຊິ່ງອັນນີ້ຈະເປັນຜົນງານຂອງນ້ອງໄປມົວເນາະ ເຊິ່ງເປັນນັກສຶກສາທີ່ແມ່ແກ້ວເປັນອາຈານທີ່ປຶກສາໃຫ້. ຜົນງານຂອງນ້ອງໄປມົວເພິ່ນຈະເຮັດກ່ຽວກັບຫົວຂໍ້ການແຕ່ງດອງຂອງຊົນເຜົ່າມົ້ງຂາວ, ເຊິ່ງບັນດານ້ອງໆນັກສຶກສາແຕ່ລະຄົນກໍຈະໄດ້ເຮັດບົດສິລະປະນິພົນຈົບຊັ້ນຢູ່ຄົນລະສາມຜົນງານ ຫຼືວ່າສາມແຜ່ນດ້ວຍກັນ, ເຊິ່ງແຕ່ລະຜົນງານກໍຈະເຮັດຢູ່ຫົວຂໍ້ດຽວກັນ, ຕ່າງແຕ່ວ່າແຕ່ລະຜົນງານຈະແບ່ງອອກເປັນສາມໄລຍະ, ແຕ່ໄລຍະທີ 1 ຫາໄລຍະທີ 3. ແຕ່ລະໄລຍະກໍຈະມີຮູບແບບ ແລະ ຂະໜາດແຕກຕ່າງກັນໄປ. ສ່ວນອັນນີ້ກໍຈະເປັນຜົນງານຂອງນ້ອງໜູມົວ. ສຳລັບນ້ອງໜູມົວເນາະ ແມ່ນນ້ອງໄດ້ເຮັດຜົນງານກ່ຽວກັບຫົວຂໍ້ການແຕ່ງກາຍຂອງຊົນເຜົ່າມົ້ງຂຽວ, ແລະ ກໍຍັງມີບັນດານ້ອງໆໃນພາກວິຊາຈິດຕະກຳ ສ້າງສັນອອກມາຢູ່ຫຼາຍຫົວຂໍ້ ແລະ ກໍຫຼາຍຜົນງານ. ແຕ່ສຳລັບມື້ນີ້ແມ່ແກ້ວກໍໄດ້ຖ່າຍເອົາແຕ່ບາງສ່ວນ ຫຼືວ່າບາງຜົນງານຂອງບັນຍາກາດການປ້ອງກັນບົດມື້ນີ້ ພໍໄດ້ມາໃຫ້ເບິ່ງໃຫ້ຊົມນຳກັນ, ເພາະວ່າມັນກໍຍັງອີກຫຼາຍເນາະ, ແຕ່ບັງເອີນແມ່ແກ້ວຫັ້ນຟ້າວໄປວຽກກ່ອນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.